ວ່າເປັນເຫຍື່ອຄໍຕາຍພຸ້ນລະ ຄິດໄປຄິດມາແລ້ວກໍ ຈົນທີ່ສຸດໃນໝູ່ບ້ານແມ່ນບໍ່ຊຸມເຈົ້າ? ແມ່ນ ແມ່ນ ທຸກກວ່າໝູ່ ແມ່ນ ລະດັບໜຶ່ງເລີຍລະ ເປັນຫຍັງຄືທຸກຄືຍາກແທ້ບໍ່? ທຸກກໍຈະຮັ່ງແລ້ວເນາະ ມັນ ຈະຮັ່ງຢູ່ແມ່ນບໍ່? ມັນຈະຮັ່ງຢູ່ ແຕ່ມັນບໍ່ມີ ບໍ່ແລະ ຄືທຸກຄືຍາກແທ້ ພໍ່ແມ່ກໍບໍ່ມີໄຮ່ນາຕາກ້າດິນດອນຕອນຫຍ້າໄວ້ໃຫ້ນີ້ບໍ່? ພໍ່ແມ່ກໍບໍ່ມີເດ້ ພໍ່ແມ່ກໍບໍ່ມີ ງົວຄວາຍ ໝູໝາກາໄກ່ກໍບໍ່ປັນໃຫ້ລູກໃຫ້ເຕົ້າເລີຍຕິ? ພໍໄດ້ເປັນຕົ້ນທຶນຊີວິດ ພໍໄດ້ຕໍ່ຍອດ ບໍ່ໄດ້ມີຫຍັງ ໂອ້ ທີ່ເວົ້ານີ້ບໍ່ໄດ້ໂທດພໍ່ໂທດແມ່ເດີ ຖາມເບິ່ງຊື່ໆວ່າເພິ່ນບໍ່ມີບໍ່ຫັ້ນນະ ບໍ່ມີຫຍັງ ພໍ່ແມ່ກໍບໍ່ໄດ້ມີຫຍັງ ໂດຍ ເຮົາທີ່ເວົ້ານີ້ບໍ່ແມ່ນຊິໄປໂທດພໍ່ໂທດແມ່ເດ້ ເພິ່ນໃຫ້ເຮົາເກີດມາເປັນຄູ່ເປັນຄົນນີ້ກໍເປັນບຸນວາສະໜາເຮົາແລ້ວຫັ້ນນະ ແມ່ນ ຫາກຢາກຖາມວ່າເພິ່ນບໍ່ໄດ້ມີຕົ້ນທຶນໄວ້ໃຫ້ລູກບໍ່ ແບບນີ້ຫັ້ນນະ ແມ່ນ ເພິ່ນພໍ່ເພິ່ນແມ່ ມີໄຮ່ມີນາບໍ່ ເຮັດໄຮ່ເຮັດນາແບບນີ້ ບໍ່ມີ ເອີຍ ນ້ອງກໍທຸກຄືກັນ ເຂົາແລ່ນໄປໄດ້ ເຂົາຫາກຫາເນາະ ແບບຄອບຄົວເຂົາສົມບູນເນາະ ເຂົາມັນສົມບູນ ລູກຫຼາຍຄົນ ເພິ່ນໃຫຍ່ລະ ເປັນໂຕເປັນຕົນລະ ເປັນຫຍັງອັນນີ້ ໝໍນີ້ ສົມປອງ ຫຍອກພໍ່ແຫຼະ ຫຍອກພໍ່ ຫຍອກພໍ່ ຫຍອກພໍ່ລຸງໄວ້ລູກ ເອີ ໂທດເດີ ເຄີຍ ເຂົາບ່າວຕຽງບ່າວລີກໍເຄີຍເຂົ້າມາຫາຊຸມເຈົ້າຢູ່ບໍ່? ບໍ່ໄດ້ ຮູ້ຈັກຢູ່ບໍ່ ບ່າວຕຽງບ່າວລີ? ຮູ້ຈັກຢູ່ ແຕ່ໂທບໍ່ຮັບ ແຕ່ເພິ່ນບໍ່ຮັບ ບໍ່ຮັບ ຕິດຕໍ່ບ່າວຕຽງຢູ່ບໍ່? ຕິດຕໍ່ ຕໍ່ເມື່ອຍ ຕິດຕໍ່ແລ້ວລາວບໍ່ ຕິດຕໍ່ແຕ່ບໍ່ຮັບ ຕິດຢູ່ບໍ່? ຕິດແຕ່ລາວ ໂທຕິດແຕ່ບໍ່ຮັບ ໂທຕິດແຕ່ບໍ່ຮັບ ບໍ່ແມ່ນຊຸມເຈົ້າໂທຜິດເບີຜິດເຟສເຂົາບໍ່ຈັກ? ບໍ່ແຫຼະ ບໍ່ໄດ້ຜິດ ອັນນີ້ຂ້ອຍຊິຖາມຊຸມເຈົ້າຕົງໆເດີ ບໍ່ໃຫ້ປິດໃຫ້ອຳ ບ່າວຕຽງເຄີຍເຂົ້າມາຊ່ວຍເຫຼືອຢູ່ບໍ່? ແຕ່ ກ່ອນຫັ້ນ ກ່ອນຫັ້ນ ເຄີຍເຂົ້າມາບໍ່? ເຄີຍເຂົ້າມາ ກ່ອນ ຫັ້ນນະ ເຄີຍເຂົ້າມາ ເອີ ຄືວ່າຊື້ດິນຊື້ດອນໃຫ້ນະ ແມ່ນອີ່ຫຼີຢູ່ບໍ່? ແມ່ນ ແມ່ນ ຕັ້ງແຕ່ຄັ້ງແລກເລີຍລະ ແລະເປັນແນວໃດ ຊື້ໄວ້ໃນໃສດິນດອນນະ ເປັນຈັ່ງໃດ? ຊື້ຢູ່ພຸ້ນ ທີ່ປ້ຳນ້ຳມັນ ປ້ຳນ້ຳມັນທີສອງ ອໍ ແລະເປັນແນວໃດ ດິນນະຂາຍຊະບໍ່? ບໍ່ ຍັງບໍ່ທັນຂາຍ ຍັງຢູ່ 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 ແຕ່ເພິ່ນບໍ່ໃຫ້ ເອົ້າ ແຕ່ວ່ານ້ອງເພິ່ນລະເພິ່ນບໍ່ໃຫ້ ຄັນອອກໄປຢູ່ ແຕ່ເພິ່ນບໍ່ໃຫ້ ເພິ່ນບໍ່ໃຫ້ ຄັນເງິນກໍເພິ່ນບໍ່ໃຫ້ ມັນຫຍັງກໍເພິ່ນບໍ່ໃຫ້ ຢູ່ແຕ່ສອງຜົວເມຍນີ້ ເອົ້າ ບໍ່ໃຫ້ແນວໃດ ເຂົາຊື້ໃຫ້ຊຸມເຈົ້າບໍ່ແມ່ນຕິ? ຊື້ໃຫ້ກໍບໍ່ໃຫ້ ຊື້ໃຫ້ກໍເປັນຊື່ຂອງຊຸມເຈົ້າຕິ ໃນດິນຕອນນັ້ນ ເປັນຊື່ໃຜຊະ? ກໍຊື່ຂ້ອຍເອງ ຊື່ກໍລາວແລ້ວ ແຕ່ເຂົາບໍ່ໃຫ້ເງິນລາວ ບໍ່ໃຫ້ດິນລາວ ບໍ່ໃຫ້ດິນ ເອົາ ບໍ່ໃຫ້ດິນແຫຼະ ເງິນນີ້ເຂົາຈ່າຍແລ້ວບໍ່? ເງິນລະເຂົາຈ່າຍໃຫ້ເຂົາແລ້ວ ເອີ ເງິນນີ້ຄືບ່າວຕຽງນີ້ຈ່າຍໃຫ້ແລ້ວ ແມ່ນ ຈ່າຍໃຫ້ເຈົ້າຂອງດິນແລ້ວ ແມ່ນ ແຕ່ເຈົ້າຂອງດິນບໍ່ໃຫ້ດິນຊຸມເຈົ້າ ແມ່ນ ອ້າວ ຄືເປັນແນວນັ້ນ? ທີແລກ ແຕ່ວ່າ ຄັນວ່າບໍ່ໃຫ້ດິນ ກໍວ່າໃຫ້ເອົາຄືນມາ ເງິນຊິໄປຊື້ໝ່ອງໃໝ່ ເອີ ກໍຄືນເງິນຊຸມເຈົ້າ ຄັນວ່າບໍ່ໃຫ້ດິນກໍດີ ກໍເພິ່ນວ່າບໍ່ໄດ້ ເງິນກໍບໍ່ຄືນ ຄຳດິນມູນພໍ່ມູນແມ່ກູວ່າ ອ້າວ ກັບຕົວເອງກໍຂາຍແລ້ວ ເຮົາກໍວ່າແບບນີ້ແຫຼະ ຂາຍແລ້ວກໍ ໂຕມີສິດຂາຍແລ້ວກໍຂາຍແລ້ວກໍຄືຂາຍ ໂດຍ ດິນນະກວ້າງເທົ່າໃດອ້າຍກອງ? ໄວ້ດິນບໍ່ໄດ້ກວ້າງດອກ 12 ຄູນ 18 ໂອ້ 12 ຄູນ 18 ແມັດ ລາຄາເທົ່າໃດຫາຕອນນັ້ນ? 20,000 20,000 ໂອ້ ແລະເງິນນະກໍຢູ່ນຳເພິ່ນ ເອົາໄປກິນໄປໃຊ້ເບິດແລ້ວ ແມ່ນ ເອີຍ ໄປໃຊ້ເຖີ ໂອ້ ແຕ່ເຮົາກໍບໍ່ໃຫ້ທັງເງິນ ບໍ່ໃຫ້ທັງເງິນ ບໍ່ໃຫ້ທັງເງິນ ບໍ່ໃຫ້ທັງດິນອີກ ບໍ່ໃຫ້ຢູ່ອີກ ເຮົາຈັ່ງວ່າຫົບຜົວເຮົາມາເພິ່ງອາຍນີ້ແຫຼະ ຢູ່ເຮືອນນີ້ ເອົາ ແລ້ວບ່າວຕຽງຮູ້ຢູ່ບໍ່ເລື່ອງນີ້? ເພາະວ່າຂ້ອຍກໍຍັງບໍ່ຮູ້ໃດ ຂ້ອຍກໍຍັງບໍ່ຮູ້ນຳ ເອົ້າ ຄັນບ່າວຕຽງຮູ້ ບ່າວຕຽງກໍຕ້ອງມາເຄຍໃຫ້ເລື່ອງນີ້ໄດ໋ ເພາະວ່າບ່າວຕຽງເປັນຄົນຊື້ໃຫ້ຫັ້ນນະ ອາດຊິບໍ່ຮູ້ ແຕ່ເຂົາເອົາຄືນນີ້ ເພິ່ນໄດ້ເຂົ້າມາຢູ່ບໍ່? ບ່າວຕຽງ ບໍ່ໄດ້ເຂົ້າມາເລີຍ ບໍ່ໄດ້ເຂົ້າມາເລີຍ ສະແດງວ່າບ່າວຕຽງບໍ່ຮູ້ນຳຊຸມເຈົ້າຫັ້ນນະ ເລື່ອງນີ້ນະ ຖ້າບ່າວຕຽງຮູ້ ບ່າວຕຽງຕ້ອງມາເຄຍໃຫ້ຫັ້ນນະ ອັນນີ້ຊິໄປໂທດບ່າວຕຽງກໍບໍ່ໄດ້ເດີ ບາງທີບ່າວຕຽງບໍ່ຮູ້ ບໍ່ໂທດບ່າວຕຽງ ເປັນໃດກໍນັບຖືຢູ່ບ່າວຕຽງ ບໍ່ໄດ້ໂທດໃຜ ຊຸມເຈົ້າຄືບໍ່ຕິດຕໍ່ຫາບ່າວຕຽງໃຫ້ມາເຄຍໃຫ້ດິນຕອນນີ້ ຄັນຊັ້ນກໍຄືນເງິນມາ ຊຸມເຈົ້າຊິໄປຊື້ບ່ອນໃໝ່ ຫຼືວ່າໄປເຮັດຢ່າງອື່ນຫັ້ນນະ ມັນຕ້ອງເປັນແນວນັ້ນເດ້ຕາມຫຼັກນະ ແມ່ນບໍ່ພີ່ນ້ອງ? ພະຍາຍາມຢູ່ ເຮົາກໍພະຍາຍາມຕິດຕໍ່ຢູ່ ບ່າວຕຽງທອງນະ ແຕ່ລາວໂທທັງເບີກໍບໍ່ຮັບ. ຊື້ແຕ່ເຫິງແລ້ວບໍ່? ຮະ? ຊື້ແຕ່ເຫິງແລ້ວ. ເອີຍ ໄດ້ 3-4 ປີ 5 ປີແລ້ວ. ຖືວ່າໄດ້ 5 6 ຈົນມີໃບຊື້ຂາຍຄັກແນ່ແມ່ນບໍ່? ມີ. ເຊັນພໍ່ບ້ານປະທັບຕົງປະທັບຕາ. ມີ ແລ້ວຮຽບຮ້ອຍ. ແລະຄົນທີ່ຮັບເງິນນະຍັງຢູ່ບໍ່ຕອນນີ້ກໍດີ? ຍັງ. ອໍ ໂອເຄ ດຽວຂ້ອຍຊິສົ່ງຫາບ່າວຕຽງໃຫ້ເດີ ຂ້ອຍຊິສົ່ງ. ຕອນນີ້ຊິວ່າຄອບຄົວນີ້ເຂົາເດືອດຮ້ອນແລ້ວ ດິນທີ່ບ່າວຕຽງເຄີຍຊື້ໃຫ້ເຂົາກະ ເຈົ້າຂອງດິນບໍ່ໃຫ້ຢູ່ ເງິນກໍບໍ່ຄືນ ແບບນີ້ເດີ. ບໍ່ໄດ້ມີບັນຫາຫຍັງແມ່ນບໍ່? ບໍ່. ອໍ ນອກຈາກເລື່ອງນີ້ບໍ່ໄດ້ມີບັນຫາຫຍັງເນາະ? ບໍ່ໄດ້ມີຫຍັງແບບວ່າປິດບັງຂ້ອຍຕິ? ບໍ່ ບໍ່ໄດ້ມີປິດບັງຫຍັງລະ. ບໍ່ໃຫ້ຕົວະເດີ ເພາະວ່າຂ້ອຍຊິແຈ້ງບ່າວຕຽງໃຫ້. ບໍ່ ບໍ່ເຄີຍຕົວະ ບໍ່ເຄີຍອຳ. ເພາະວ່າຂ້ອຍຮູ້ຈັກກັນຢູ່ກັບບ່າວຕຽງກໍດີເນາະ. FC ກໍຖ້າຕິດຕາມບ່າວລາວກໍຊິຮູ້ຈັກຢູ່ດອກ. ບ່າວຕຽງນີ້ເປັນລຸ້ນນ້ອງຂ້ອຍ ກໍເຫັນຂ້ອຍກໍເອີ້ນອ້າຍ ອ້າຍ ອ້າຍ. ເພາະວ່າເມື່ອກ່ອນນີ້ບ່າວຕຽງກໍເຄີຍມາໃນເຮືອນບ່າວລາວຫັ້ນນະ ພີ່ນ້ອງເອີຍເນາະ. ເຄີຍມາຝາກຊ່ອງຝາກຫຍັງນຳບ່າວລາວນີ້ແຫຼະ ບ່າວຕຽງກໍດີ ແຕ່ວ່າເຂົາມາແຮງແຊງທາງໂຄ້ງ ພີ່ນ້ອງເອີຍເນາະ. ເຂົາກໍເລີຍດັງໄປໄກຫັ້ນນະ. ເປັນສາຍບຸນທີ່ວ່າຜູ້ຕິດຕາມຫຼາຍກວ່າໝູ່ ເປັນທີ່ວ່າເປັນຊ່ອງໃຫຍ່ ຊ່ອງໃຫຍ່ກວ່າໝູ່ ກໍແມ່ນຫັ້ນນະ ຕອນນີ້. ແຕ່ວ່າເກີດນຳຫຼັງບ່າວລາວ ຊ່ອງບ່າວຕຽງນະ ພີ່ນ້ອງ ແຕ່ວ່າດັງກວ່ານະ ປະມານນີ້. ອັນນີ້ເວົ້າຕົງໆຊະ ຕອນເຮົາເກີດກ່ອນ ເພາະເຮົາເກີດກ່ອນຕອນນັ້ນນະ. ເວົ້າງ່າຍຊະ ບ່າວລາວເອີຍ ເພິ່ນບໍ່ໃຫ້ຢູ່ນຳຫັ້ນແລ້ວ ເພາະວ່າ ແມ່ນ ມັນຄົນລະສາຍກັນ ເປັນຄົນແບບນັ້ນ ເຂົາບໍ່ໃຫ້ຢູ່ແລ້ວ ແຕ່ຢູ່ນຳຫັ້ນ ເຂົາມາໄພໂຕນີ້ແລ້ວໄປຢູ່ ແຫຼະ. ເພາະວ່າຕອນເວົ້າກັນນະກັບບ່າວຕຽງລະວ່າ ຂາຍດິນນັ້ນລະຊິປຸກເຮືອນໃຫ້ ບ່າວຕຽງເຮົາ. ບັດນີ້ແຫຼະ ມັນເກີດເລື່ອງລາວແບບນີ້ມາ ເລີຍຄິດວ່າຊິປຸກ ແລ້ວມັນຍັງຄາມັນຕົ້ນເພິ່ນ. ເຂົາປູກມັນຕົ້ນເນາະ ໃນດິນຕອນນັ້ນເນາະ. ແມ່ນ ເພິ່ນປູກມັນຕົ້ນ ແລ້ວບັດນີ້ເພິ່ນຂາຍມັນຕົ້ນອອກໄປແລ້ວ ບັດນີ້ເພິ່ນຄິດແຜນໃໝ່ ຄິດແຜນໃໝ່ກໍບໍ່ໃຫ້. ເວົ້າງ່າຍໆແລ້ວກໍຄືວ່າ ດິນບໍ່ໃຫ້ ບໍ່ໃຫ້ ດິນກໍບໍ່ໃຫ້ ເງິນກໍບໍ່ໃຫ້ ອາໄສວ່າເຮົານີ້ເປັນຊາດບັງໜ້າວ່າຊັ້ນຊະ. ເວົ້າແປນໆສູ່ສັງຄົມຟັງລະບາດ ເປັນສາກບັງໜ້າ. ແມ່ນ ຖືວ່າເຮົາເປັນກາຕູນໜ້າຮ້ານ ເອົາໄປໂຊຂາຍໄປ. ອໍ ໂທດເດີ ອ້າຍກອງນີ້ ເຈົ້ານະເປັນອີ່ຫຍັງກັບເຈົ້າຂອງທີ່ຂາຍດິນໃຫ້ນະ? ເປັນພີ່ນ້ອງກັນບໍ່? ເປັນພີ່ນ້ອງ ເປັນນ້ອງສາວ ແລ້ວກໍເປັນພໍ່ແມ່. ເປັນນ້ອງສາວ ແລ້ວກໍເປັນພໍ່ແມ່. ພໍ່ແມ່ເກີດເອງແຫຼະ. ພໍ່ແມ່ແທ້ໆນັ້ນ ແມ່ນລະວະ? ແມ່ນ ພໍ່ກັບແມ່ແທ້ໆ ເພາະວ່າຕ້ອງມີອີ່ຫຍັງເງິນນຳ ພໍ່ແມ່ແທ້ໆ. ຄັນຊິວ່າຕັ້ງເຮືອນໃຫ້ຫັ້ນກະບໍ່ຢາກໃຫ້ຢູ່. ເປັນນ້ອງສາວ ແລ້ວກໍເປັນພໍ່ແມ່. ພໍ່ກັບແມ່ບໍ່ໃຫ້ຢູ່ ກະຊິພໍ່ແມ່ຢູ່ກັບນ້ອງສາວ ນ້ອງສາວເປັນຄົນລ້ຽງ. ສ່ວນລູກຜົວນີ້ກໍຊິຢູ່ນຳ ກໍບໍ່ມີດິນມີດອນຢູ່ ກໍຮຸບກັນໄປ ມາຈາກບ່ອນພຸ້ນ. ຫຼັງຈາກຊື້ດິນໃຫ້ແລ້ວກະ ມື້ນັ້ນນະ ກໍຝົນກໍຕົກລິນ ກໍໄລ່ອອກ ໄລ່ອອກຈາກດິນນະ ກະພາກັນໄປຫາຂໍຢູ່ ໄປຕາມປ່າຕາມດົງ. ໂອ້ ຈົນວ່າໄດ້ມາຂໍເມຍພີ້ລະ ຈຶ່ງວ່າໄດ້ຮຸບເຂົ້າມາຢູ່ເຮືອນນີ້ ເຮືອນນີ້ລະ ມາຢູ່ ມາຢູ່ ມາຢູ່ໃນເຮືອນນີ້. ພໍ່ແມ່ກໍເວົ້າບໍ່ໄດ້ບໍ່ຈັກຊ່ວງນີ້ ແບບຟັງແຕ່ຄວາມນ້ອງສາວ. ແມ່ນ ຟັງແບບວ່າ ຟັງແຕ່ຄວາມລູກສາວຫັ້ນນະ. ຜູ້ລູກສາວນີ້ເປັນນ້ອງເຈົ້າເນາະ. ລູກແຕ່ລະຄົນຫັ້ນເຄຍຖິ້ມເບິດແລ້ວ ຍັງເຫຼືອແຕ່ລູກສາວຜູ້ດຽວດຽວນີ້. ໂອ້ ລາວຟັງແຕ່ຄວາມລູກສາວລາວຫັ້ນນະ. ໝາກເຟືອງ ໝາກເຟືອງ ໝາກເຟືອງ. ເງິນກໍບໍ່ໄດ້ ດິນກໍບໍ່ໄດ້ ຊີວິດກໍເລີຍຕົກລະກຳລຳບາກມາຕະຫຼອດເລີຍບາດນີ້. ລະເຮເລ່ລ່ອນ ໄປຢູ່ໃນໃສກໍພໍແຕ່ສ່ຳນີ້ ບໍ່ມີບ່ອນຢູ່ບ່ອນເຊົາ ມາອາໄສເຂົາຢູ່ຊື່ໆເນາະ ໃນນີ້ກໍນີ້ເນາະ. ມາອາໄສເຂົາຢູ່ ມາອາໄສຢູ່ກະລ່າງເຂົາເຈົ້າ. ເພື່ອຕົວເອງມີຊອກມາຫາໄດ້ ແຕ່ປຸ ທູບຢູ່ ຄັນວ່າປຸກທູບກໍ ຄັນວ່າເຂົາເຈົ້າມາເຮືອນຫຼັງໂຕໜ້າຫັ້ນອອກ ກໍປຸກໄດ້ຢູ່ ປຸກທູບ. ຫຼັງໂຕໃດອ້າຍກອງ? ຫຼັງໂຕບ່ອນ ຫຼັງໂຕໜ້າເດ້. ອໍ ໂຕໜ້າຕູ້ນະບໍ່? ແມ່ນ. ເອົາ ຄັນເຂົາເຈົ້າມ້າງອອກ ເຂົາເຈົ້າຊິໄປຢູ່ໃສຊະ? ເອົາ ເຮືອນເຂົາເຈົ້າກໍມີເດ້ ເຮືອນດິນນີ້ເດ້ ເຮືອນກອງດິນ. ໂອ້ ດິນຂາວນີ້ກອງຢູ່ໂຕໜ້າ. ອໍ ເຮືອນດິນນີ້ຫຼັງໃໝ່ບໍ່? ແມ່ນ ເຂົາຍັງບໍ່ທັນໄດ້ມາ ເຂົາເຈົ້າມາແລ້ວກໍເຮົາກໍປຸກຫັ້ນກໍໄດ້ພາລູກຢູ່. ເຮືອນຫຼັງນັ້ນເປັນປ້າຫຼືເປັນຫຍັງເຈົ້າ? ເປັນປ້າ. ເປັນປ້າເນາະ. ເຮືອນເມຍ. ຈັກແລ້ວ ຄັນແນວມັນ ຄັນເຈົ້າເຮັດໃນຫັ້ນເນາະ ເຮັດເຮືອນຫຼັງໃໝ່ນີ້ ຊິໃຫ້ລູກຢູ່ບໍ່ຈັກ ຫຼັງນັ້ນກໍພໍ່ແມ່ຢູ່ແບບນີ້ຫັ້ນນະ ຢ້ານເຂົາແຍກກັນຢູ່ແບບນີ້. ເຂົາຍັງແຍກກັນ ລູກສາວກໍລູກສາວຜູ້ດຽວ. ເພິ່ນຊິມ້າງຢູ່ບໍ່ ສົມມຸດວ່າເຮືອນຫຼັງດິນ? ເພິ່ນບໍ່ມ້າງນະ ເພິ່ນເອົາແລ້ວເພິ່ນບໍ່ມ້າງ. ບໍ່ມ້າງກໍໃຫ້ຊຸມເຈົ້າຂຶ້ນໄປຢູ່ຕິ ເພິ່ນຊິໃຫ້ຢູ່ບໍ່? ວ່າຍັງບໍ່ທັນໄດ້ພົວພັນຫຍັງ ຄັນວ່າມີເງິນມີຄຳ ເພິ່ນວ່າເພິ່ນຂໍຊື້ນຳເພິ່ນ ເຂົາເຈົ້າວ່າຊິໄດ້ຢູ່. ເຮົາກໍຢາກໄດ້ໄປເປັນຂອງເຮົາເລີຍເນາະ. ແມ່ນ. ມັນຈັ່ງບໍ່ມີບັນຫາທີຫຼັງ. ເງິນກີບມັນກໍບໍ່ມີນະ ຄັນຊິຂໍຊື້ກໍໄດ້. ອ້າຍ ຂໍອະນຸຍາດຖາມເດີ ເຂົາເຈົ້າເອົາເງິນມາແຕ່ໃສຊະ ກອງມາເຮັດເຮືອນເຮັດຊານ? ລູກໄປທຳງານບໍ່? ລູກສາວເຂົາໄປເຮັດງານໄດ໋. ໂອ້ ຕອນນີ້ກໍໄປຫາເງິນຢູ່ແມ່ນບໍ່ລູກສາວນະ? ແມ່ນ. ອໍ ໄປເຮັດງານຢູ່ທາງແງກ ທາງຊ້າຍມືໂຕນີ້ເດ້ ເບີລາວໆນີ້. ພໍ່ກັບແມ່ນະເຮັດຫຍັງຊະ? ພໍ່ກັບແມ່ເຮັດນາ. ໂອ້ ມີລູກສາວຜູ້ດຽວບໍ່? ແມ່ນ. ລູກຊາຍກໍຍັງນ້ອຍ. ອໍ ປະມານແປດ. ລູກສາວຜູ້ດຽວຄືຫາເງິນໄດ້ແທ້ ຫາເງິນໃນບ້ານເຮົາກໍດີຍອມເດ້ຂ້ອຍນີ້. ກໍຢູ່ເຮັດງານນຳບໍລິສັດເບີລາວໆ ອັນນີ້. ໂອ້ ເປັນຜູ້ຈັດການບໍ່ຈັກ ເງິນເດືອນສູງນີ້. ແລ້ວກໍມາເຮັດການແດ່ ຕັດໄມ້ ຕັດນັ້ນຕັດນີ້ເດ້. ພາກັນມີເງິນມີຄຳຕິດໂຕເທົ່າໃດດຽວນີ້? ມັນບໍ່ມີໄດ໋ ບໍ່ມີຈັກກີບ. ບໍ່ມີຈັກກີບ. ເນາະ ຂະໜາດນັ້ນ. ແມ່ນບໍ່ສາວເລີດ? ເອົາອີ່ຫຼີໃດ໋ ຢ່າຕົວະຂ້ອຍໃດ ໋. ບໍ່ໄດ້ຕົວະ ບໍ່ໄດ້. ຄັນຊຸມເຈົ້າວ່າບໍ່ມີແລ້ວ ມັນບໍ່ມີຕະຫຼອດໄປເດ້ ແຮ່ງບໍ່ມີເດ້. ບໍ່ມີຈັກກີບໃຫ້. ຄັນວ່າມີຢູ່ໄດ້ 1,000 2,000 ນີ້ແຫຼະນີ້. ບໍ່ມີ 500 ກີບກໍບໍ່ມີໃນກະໂຕນີ້. ບໍ່ໄດ້ຕົວະໃນກະເປົາຕົວເອງດອກ ມັນບໍ່ມີ. ເພາະວ່າແຕ່ຊິຊື້ຢາລົດຕັ້ງຊົງກິນຍັງບໍ່ມີ. ຜົວເປັນກະນີ້ ເຮົາກໍທັງເປັນທັງຜົວທັງເມຍ. ໃຜເປັນຫຍັງ? ຂ້ອຍນະຕັ້ງ ຕັ້ງຊົງຂຶ້ນ ຕັ້ງຊົງຂຶ້ນນະ. ແຕ່ກີ້ວ່າຊິໃຫ້ແພດນັ້ນເຂົາສະໂລມ ເຂົາສະໂລມແລ້ວບັດນີ້ນະ ເຂົາມາກວດເບິ່ງວ່າ ເຂົາສະໂລມກໍບໍ່ໄດ້ ສັກຢາກໍບໍ່ໄດ້ ວ່າຕັ້ງຊົງຂຶ້ນວ່າ ມີແຕ່ກິນຢາຕັ້ງຊົງ. ໂອ້ຍ ຍອມແລ້ວເດີບາດນີ້ ຢາລົດຕັ້ງຊົງວ່າ ຊື້ມາກິນ. ແຕ່ວ່າສາວເລີດນີ້ເຊົາຄັກແລ້ວ ເພາະວ່າເປັນໄຂ້ບໍ່ສະບາຍ. ເກົ່ານະ ເຮົາລຸກມາ ລຸກມາເຮັດ. ມັນກໍພໍນັ້ນ ພໍໄປໄດ້ມາໄດ້. ໄປ ພໍໄປພໍມາໄດ້ເນາະ. ແມ່ນ. ບາດລຸກກໍຄັກ ແລ້ວກໍມິ່ງ ແລ້ວກໍລົ້ມ. ວານນີ້ຄານໄປເອົາຫາເຂົ້າມາສູ່ລູກກິນ. ໄປແລ້ວໄປວ່າແນວໃດ? ໄປແລ້ວກໍ ອີ່ພໍ່ອີ່ແມ່ເອີຍ ຂໍເຂົ້າກິນແດ່. ລາວກໍຕັກໃຫ້ 2 ໂລ. ມື້ນີ້ບໍ່ໄປອີກບໍ່ຊະ? ມື້ນີ້ຍັງບໍ່ໄດ້ໄປດອກ. ມື້ນີ້ຈະໄປເທື່ອແລ້ວ ໄປຂໍນຳອີກນຳອີ່ພໍ່ອີ່ແມ່ ລາວຊິວ່າ ຫ້ອຍ ມຶງຄືມາດູແທ້ ລາວຊິບໍ່ວ່າ. ເສຍວ່າສັດພາກ ລາວກໍຊິວ່າແບບນັ້ນເນາະ. ລາວກໍບໍ່ເຄີຍເວົ້າ ບໍ່ເຄີຍປະຕິເສດດອກ ໄປຍາມໃດໄດ້. ຊ່ອຍໄດ້ສ່ຳຊ່ອຍເລີຍເນາະ ລາວກໍດີເນາະ. ແມ່ນ. ຄັນຊິໃຫ້ຫຼາຍກໍໃຫ້ບໍ່ໄດ້ຄືວ່າແຫຼະ. ແລ້ວກໍຄັນຊິໃຫ້ຫຼາຍກໍ ລາວກໍເກງໃຈລູກຊາຍ ລູກສາວ ລູກເຂີຍ ເພາະວ່າເຂົາເຮັດລ້ຽງ. ແມ່ນ ໂຕບັດມີຜູ້ມາຂໍບັດຊິຕັກໃຫ້ ຕັກໃຫ້ແນວນີ້ເນາະ ມັນກໍຊິເກງໃຈຄືວ່າຫັ້ນແຫຼະ. ລາວກໍໃຫ້ໄດ້ຢູ່ ດາມໂລ ດາມສອງ ແລ້ວກໍສ່ຳນັ້ນແຫຼະ. ເຂົ້າໃນເຮືອນນະ ພໍໄດ້ມາກໍງ່າຍລູກກິນ ຖອນໂລໜຶ່ງເພິ່ນຂາຍ. ເຊົ້ານີ້ພັດນັ້ນ ລຸງເພິ່ນ ອ້າຍຮັກເພິ່ນນີ້ລະ ມາພັດມາ. ມາແຕ່ທາງໃດ? ທາງວ່າ ມີອ້າຍຮັກອີກບໍ່? ມີ ແຕ່ວ່າເພິ່ນມາກະ ລູກກິນເຂົ້າກັບສັງ ວ່າ ໂອ້ຍ ບໍ່ໄດ້ມີເຂົ້າກິນເດີມື້ນີ້ວ່າ ລາວກໍເລີຍວ່າເອົາໃຫ້ປະມານໂລກວ່າໆນີ້ລະ. ໂອ້. ມາສູ່ລູກກິນເດີວ່າ. ລາວອີ່ຕົນໄດ້ສອງນ້ອຍ. ມາເບິ່ງຫັ້ນນະ ມັນ ມາຄອຍເບິ່ງ ມາຄອຍເບິ່ງນ້ອງ. ຢູ່ໃສ ຄົນໃນບ້ານນີ້ບໍ່? ໃນບ້ານນີ້ ແຕ່ເຂົາໄປ ເຂົາໄປ ເຂົາໄປປ່າກະດິນ ໄປບ້ານນາບອນພຸ້ນ. ອໍ ກຣີດຢາງຢູ່ບ້ານນາບອນ. ເຂົາເຈົ້າມີສວນຢາງບໍ່? ບໍ່ ຮັບຈ້າງ ຮັບຈ້າງ. ໂອ້ ເວລາມາບ້ານແລ້ວມາເຈາະເບິ່ງ. ແມ່ນ. ວ່າຍັງມີຊີວິດຢູ່ບໍ່ ຫຍັງປະມານນີ້ເນາະ. ແມ່ນ. ຫຼືວ່າຕົກກຳລຳບາກໄປຢູ່ໃສແລ້ວແບບນີ້. ແຕ່ວ່າເອື້ອຍນ້ອງນະ ກາງຄືນແລ້ວເຂົາເຂົ້າມານອນບ້ານບໍ່ ຫຼືວ່າຈັ່ງໃດ? ກາງຄືນກາງເວັນກະ ນອນຢູ່ນາເບິດຕອນນີ້. ຢູ່ທົ່ງຕົວນັ້ນກະທົ່ງໜຶ່ງ. ບໍ່ໄດ້ມາລຳມາຄອຍຊຸມເຈົ້າບໍ່? ບໍ່. ບໍ່. ຊິເປັນຊິຕາຍໃດກໍເລື່ອງຂອງຊຸມເຈົ້າແບບນີ້ບໍ່? ເອີ ເລື່ອງ. ອໍ ເອົາ ຊຸມເຈົ້າກໍບໍ່ໄດ້ໄປຫາບໍ່ຊະ? ໂອ້ຍ ບໍ່ມີເຂົ້າກິນແດ່ເດີເອື້ອຍອ້າຍເອີຍ ຕອນນີ້ຂໍຢືມເງິນແດ່ເດີ ຜູ້ເປັນໄຂ້ເປັນໄອຢູ່ນີ້ ບໍ່ມີເງິນຊື້ຢາແດ່ນີ້ ບໍ່ໄດ້ໄປບໍ່? ແນວຊອດ ແນວຊອດ ເອີ ນ້ອງ ບໍ່ໄປນະ. ເອີ ແນວຊອດ ບອກຊື່ໂລດອ້າຍ ເຂົາບອກຕົງວ່າ ມຶງຢາກຕາຍກໍຕາຍ ມຶງຢາກຫຍັງກໍຫຍັງ ແລ້ວແຕ່ມຶງ ຄອບຄົວຂອງມຶງ ມຶງຢາກກິນຫຍັງກໍແລ້ວແຕ່ມຶງ. ຄັນວ່າຜົວແລະເມຍນີ້ບໍ່ເອົາກັນແລ້ວແຫຼະ ຄືວ່າຕາຍແຕ່ມື້ນັ້ນ. ຈົບເລີຍ. ມີແຕ່ຜົວເມຍແຫຼະສູ້ ສູ້ເພື່ອດຽວ ເບິ່ງເງົາດຽວ. ພີ່ນ້ອງເອີຍ ບໍ່ຖືກໃຜກໍບໍ່ຮູ້ເນາະ. ແມ່ນ ຜົວເປັນກັບເມຍແລ່ນ. ບໍ່ຖືກໃຜກໍບໍ່ຮູ້. ຊີວິດນີ້ ສອງຜົວເມຍນີ້ ດິນຕອນໜຶ່ງກໍບໍ່ມີເລີຍ. ບໍ່ມີ. ເອື້ອຍນ້ອງນີ້ກໍບໍ່ປັນໃຫ້ ບໍ່ແບ່ງໃຫ້ເລີຍ ແມ່ນບໍ່ສາວເລີດ? ຍັງ. ຄັນສົມມຸດວ່າເພິ່ນໄລ່ໜີນີ້ ຈະພາກັນໄປຢູ່ໃສ? ບໍ່ຮູ້. ຍັງບໍ່ຈັກເລີຍ ຄັນວ່າເພິ່ນໄລ່ໜີ ກໍຍັງບໍ່ຈັກວ່າຊິພາລູກພາເຕົ້າ ຈັກຊິໄປຕາກແດດຕາກຝົນ. ຄືອ້າຍກອງນີ້ກໍກັບໄປເພິ່ງພາທາງນັ້ນບໍ່ໄດ້ແລ້ວເນາະ. ບໍ່ໄດ້ແລ້ວ. ກັບໄປຫາບໍ່ໄດ້ແລ້ວ. ບໍ່ໄດ້ ຂະໜາດຊ່ຳຄືທີ່ເວົ້າຜ່ານມາກໍຍັງຊ່ຳນັ້ນລະ. ສົງສານແຕ່ລູກໆ ແລ້ວມັນບໍ່ຮູ້ພີສັງ ເດັກນ້ອຍ ພີ່ນ້ອງເອີຍ ວ່າພໍ່ແມ່ນີ້ທຸກລຳບາກໃຈສ່ຳໃດແຫຼະ. ມີແຕ່ຄິດວ່າ ໂອ້ຍ ມື້ນີ້ຊິໄປຫາຫຍັງເດ້ມາສູ່ລູກສູ່ເຕົ້າກິນນີ້ ມີແຕ່ຄິດແບບນັ້ນແຫຼະ. ເຂົ້າກອບນີ້ ມາໜຶ້ງໃສ່ໝາກກ້ວຍໃຫ້ລູກກິນ. ໜຶ້ງໃສ່ໝາກກ້ວຍ ແລ້ວກໍສະເລົາໃສ່ເຂົ້າໃຫ້ລູກກິນ. ບໍ່ໄດ້ໄປຫາເກັບຂອງເກົ່າບໍ່ຄູ່ມື້ນີ້ ອ້າຍກອງ? ໄປ ໄປຕະຫຼອດ. ເບິ່ງ ຢ່າແລ້ວ ຢ່າແລ້ວ ແຕ່ລາວຫາກະຢ່າ ເພິ່ນປິດມັນແລ້ວກະຢ່າເລີຍ. ເອີ. ຫາກະຢ່າ ຫາກະປິດຫ້ອງຊ່ວງໜຶ່ງ. ປິດແລ້ວ. ຄືໜ້າຝົນນີ້ແຮງບໍ່ໄດ້ໄປແລ້ວເນາະ. ບໍ່ໄດ້ໄປເລີຍແຫຼະ. ມັນປຽກມັນເປື້ອນແລ້ວນີ້. ຄັນມັນມີບ່ອນເກັບກໍໄປອີກ. ພຸ້ນແຫຼະ ຖ້າເຂົາເປີດໃໝ່ພຸ້ນແຫຼະ ເປີດຮ້ານໃໝ່ພຸ້ນແຫຼະ ເປີດຮ້ານໃໝ່. ໂອ້. ເກັບກະສອບເກົ່າຊື່ໆນະ ເກັບກະສອບແບບແພແບບນີ້ ກະສອບແບບນີ້. ຈັກຊິມີຫຍັງແບບວ່າໃຫ້ຄອບຄົວນີ້ເຮັດໄດ້ຊ່ອຍໄດ້ເນາະ ພີ່ນ້ອງເນາະ. ຜູ້ໃດເຂົ້າມາເບິ່ງມາຊົມກໍເດີ ສົມມຸດວ່າມີຜູ້ຫຼັກຜູ້ໃຫຍ່ໃຈດີໃຈບຸນນີ້ ຢາກໄດ້ຄອບຄົວສອງຜົວເມຍນີ້ນະ ລູກນ້ອຍສອງຄົນນີ້ ໄປຢູ່ນຳ ພີ່ນ້ອງເອີຍເນາະ ໄປເຝົ້າຮົ້ວເຝົ້າສວນ ຫຼືວ່າໄປເຮັດວຽກນຳຫັ້ນແຫຼະ ກໍເຮັດຕາມກຳລັງເຂົາທີ່ເຮັດໄດ້ຫັ້ນແຫຼະ ຄືຜົວກໍແບບນີ້ແຫຼະ ເຝົ້າຮົ້ວເຝົ້າສວນ ຫຼືວ່າເບິ່ງເຮືອນເບິ່ງຊານແນວນີ້ກໍຊິໄດ້ຢູ່ຕິ. ໄດ້. ເນາະ ເອີ ຊິໄປບໍ່ອ້າຍກອງ? ໄປ ໄປໄດ້ ເນາະ. ໄປ. ໜຶ່ງມາເຮົາມີບ່ອນຢູ່ບ່ອນເຊົາ ແລ້ວກໍມີເຂົ້າກິນເນາະ. ແມ່ນ. ເພິ່ນກໍໃຫ້ເງິນເດືອນເລັກໆນ້ອຍໆນີ້ກໍເອົາຫັ້ນນະ ພໍໄດ້ເກັບໄດ້ກຳໄວ້. ໄປ. ໄປເຮັດຫຍັງເນາະບາດນີ້ ຊິບໍ່ມີບໍ່? ເມື່ອກ່ອນນີ້ເຄີຍມີເດ້ ຄົນແບບວ່າທັກຖາມເຂົ້າມາທາງບ່າວລາວນີ້ນະ ແບບຢາກໄດ້ຄົນເນາະ ໄປຢູ່ຮົ້ວຢູ່ສວນໃຫ້ ເຝົ້າໜອງປູໜອງປາໃຫ້ແບບນີ້ຫັ້ນນະ. ອ່ະ ພີ່ນ້ອງເອີຍ ຜູ້ໃດພໍມີເນາະ ຊ່ອງທາງທີ່ຊ່ວຍເຫຼືອກັນ ກະສາມາດຕິດຕໍ່ເຂົ້າມາໄດ້ເດີ ທາງຄອມເມັນ ຫຼືວ່າທາງເຟສບ່າວລາວເນາະ ເປັນພາສາໄທຫັ້ນແຫຼະເນາະ ຫຼືວ່າລາຍໄອດີກໍເຂົ້າໄປເອົາຢູ່ໃນໜ້າຫຼັກຂອງຊ່ອງໂປຣໄຟລ໌ຢູທູບຫັ້ນແຫຼະ ເຂົ້າໄປເອົາແລ້ວກໍຕິດຕໍ່ມາ. ຖ້າເກີດວ່າມີຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເນາະ ຢາກຊ່ວຍເຫຼືອເລື່ອງອາຫານການກິນ ເຂົ້າສານອາຫານແຫ້ງ ພວກເຂົາກໍສາມາດຕິດຕໍ່ຊ່ວຍເຫຼືອເຂົ້າມາໄດ້ເດີ ພີ່ນ້ອງເອີຍເນາະ. ບ່ອນຢູ່ບ່ອນເຊົາກໍຄືຢ່າງທີ່ເວົ້າຢູ່ໃນຄລິບຫັ້ນແຫຼະ ອາໄສເອື້ອຍນ້ອງຢູ່ ຈັກເພິ່ນຊິໄລ່ໜີມື້ໃດ ກໍຍັງບໍ່ຮູ້ຫັ້ນນະ. ຕອນນີ້ເມຍກໍ ຄັນວ່າມີການມີງານກໍໄປຮັບຈ້າງດຳນາ ກໍບໍ່ໄດ້ເອົາເງິນເອົາເຂົ້າມາກິນຫັ້ນນະ ຫຼືບາງທີກໍບາງເຈົ້າກໍໄວ້ລໍເອົາເຂົ້າໃໝ່ ຫຼືວ່າເຂົ້າຂຽວເນາະ. ແຕ່ກໍສ່ຳນັ້ນແຫຼະຊີວິດເຂົາ ພີ່ນ້ອງເອີຍ ຊິຫາໄດ້ດີໄດ້ດິບໄດ້ດີກວ່ານັ້ນກໍບໍ່ມີດອກ. ແຕ່ລະມື້ກໍມີແຕ່ຫາຢູ່ຫາກິນ ສືບມື້ສືບວັນໄປ ພໍໄດ້ກຸ້ມປາກລູກປາກຜົວ. ອັນນີ້ຄືເມຍໄດ້ຫາລ້ຽງລູກລ້ຽງຜົວເດ້ ບໍ່ແມ່ນຜົວຫາລ້ຽງລູກລ້ຽງເມຍເດ້. ເມຍລະລ້ຽງ ມັນກັບກັນເດ້ ພີ່ນ້ອງເອີຍເນາະ ຄອບຄົວນີ້ນະ ຄືເມຍຫາລ້ຽງລູກລ້ຽງຜົວ. ຄັນມື້ໃດທີ່ວ່າເມຍບໍ່ສະບາຍນີ້ ລົ້ມໝອນນອນເສື່ອນີ້ ຄືລຽບຮ້ອຍໂລດ ທັງຜົວທັງລູກ ແມ່ນບໍ່ສາວເລີດ? ເບິດເລີຍເດ້ ບາດນີ້ຜູ້ຊິໄປຫາລ້ຽງຄອບຄົວ ຜົວກໍຄືນັ້ນນີ້ແຫຼະ ນີ້ລາວກໍບໍ່ສົມບູນເນາະ ເຮັດໄດ້ໄດ້ຊະ ໃຜກໍຢາກເປັນແນວນີ້ເນາະ ອ້າຍກອງ. ແມ່ນ ບໍ່ມີໃຜປາດຖະໜາດອກ. ຄັນລາວແຂງແຮງປຶງປັງກວ່ານີ້ ໂອ້ຍ ລູກເມຍຄືຊິບໍ່ອົດບໍ່ຢາກປານນີ້ດອກ. ລາວຄືຊິບໍ່ໂທຫາບ່າວລາວນຳໆດອກ ພີ່ນ້ອງເອີຍ. ນີ້ກໍຊິເປັນຄວາມຫວັງເພິ່ນນັ້ນແຫຼະ ເພື່ອວ່າມີຜູ້ຫຼັກຜູ້ໃຫຍ່ເພິ່ນເຫັນນັ້ນແຫຼະ ໃຫ້ການຊ່ວຍເຫຼືອຫັ້ນນະ. ລາວກໍເບິດຫວັງແຫຼະ ໂທຫາໃຜ ໃຜກໍບໍ່ຮັບ ລາວວ່າ ເຂົາກໍຮັບ ເຂົາກໍວ່າມັນໄກແນວນີ້ ກໍໄກຢູ່ ກໍຍອມຮັບວ່າໄກ ແຕ່ກໍໄປໄດ້ມາໄດ້ຫັ້ນນະ. ທີ່ເຮົາມານີ້ກໍ ຄ່າໃຊ້ຈົງໃຊ້ຈ່າຍທຸກສິ່ງທຸກຢ່າງກໍມີແຕ່ເຮົາອອກເອງໝົດນັ້ນແຫຼະ ພີ່ນ້ອງເອີຍ. ຄ່ານ້ຳມັນ ນ້ຳມັນກໍເນາະ ບໍ່ແມ່ນຊິວ່າມາແບບມີຜູ້ຫຼັກຜູ້ໃຫຍ່ເພິ່ນຊັບພອດສະໜັບສະໜູນ ບໍ່ແມ່ນໃດເນາະ ຫຼືວ່າຊິມີມານຳຫຼັງກໍສາທຸ ອັນນີ້ກໍດີ ເລື່ອງຄ່າໃຊ້ຈ່າຍເດີນຖອກເດີນທາງຫັ້ນນະເນາະ ຄວາມຢູ່ຄວາມກິນ. ຝົນຕົກມາບໍ່ໄດ້ ບອກໂລດ ອັນນີ້ຝົນຕົກມາບໍ່ໄດ້. ຈັບນີ້ກໍຍັງຊິບືນແລ້ວນະເນາະ ເພາະວ່າເດ້ ຖ້າລົດໃຫຍ່ນີ້ຍອມຢ່າງດຽວ ບໍ່ມີ ເຂົ້າບໍ່ໄດ້. ຈັ່ງໃດກໍສູ້ໆເດີ ໂດຍ ໂດຍ ເປັນກຳລັງໃຈໃຫ້ ສູ້ຕໍ່ໄປ ໂດຍ ໂດຍ ເນາະ ສູ້ຕໍ່ໄປ ຂໍໃຫ້ຜ່ານພົ້ນວິກິດ ວິກິດຊີວິດແຫຼະອັນນີ້. ດຽວຊິເອົາເງິນໃຫ້ຕິດຖົງຕິດໄຖໄວ້ກ່ອນ ພໍໄດ້ຊື້ຫືດຊື້ຢາກິນ ຈັກພັນສອງພັນນີ້ ຈຸບຕິຄ່າຢາ. 500 ກໍຊິເອົານຳເຈົ້າ. 500 ກໍຊິເອົາ. ແຂ້ວໄປໃສເບິດແຫຼະສາວເລີດ? ແຂ້ວບໍ່ມີແລ້ວ ແຂ້ວຫ່ວງ ແມງກິນເບິດ. ຄືວ່າບໍ່ໄດ້ເຖົ້າໄດ້ໂອ້ຫັ້ນໃດ ເພາະວ່າແຂ້ວໄປເບິດແລ້ວ. ອັນນັ້ນແຫຼະ ນັ້ນແຫຼະ ເຂົາຈຶ່ງເວົ້າວ່າ ຫາກໍເກີດນຳຫຼັງຄົນແຂ້ງ ເຮັດໃດຈຶ່ງວ່າແຂ້ວບໍ່ມີແລ້ວ. ແມ່ນ ຜົວບໍ່ກໍຍັງແຂ້ວດີຢູ່ເນາະ. ແມ່ນ ເມຍເຮົາໄປເບິດ. ພີ່ນ້ອງເອີຍ ນີ້ກໍຊິເປັນນ້ຳຈິດນ້ຳໃຈຈາກບ່າວລາວເນາະ ມອບເງິນ 50,000 ກີບເນາະ ໃຫ້ຄອບຄົວຂອງໄອ້ກອງເດີນີ້ເດີ ເປັນເງິນຂ້ອຍເອງເດີນີ້ເດີ ບໍ່ໄດ້ແມ່ນຜູ້ຫຼັກຜູ້ໃຫຍ່ໃດ ເຫັນບໍ່? ເປັນນ້ຳຈິດນ້ຳໃຈຈາກຂ້ອຍນັ້ນແຫຼະ ຊ່ອຍກັນໄປ ເຮັດໃຫ້ໄດ້ ຖ້າມັນໄດ້ມາເຫັນກັນແຫຼະເນາະ. ເອົາ ໄອ້ກອງ ຂອບໃຈ. ເອົາໄວ້ຊື້ຢົງຊື້ຢາກິນ ວ່າເວລາບໍ່ສະບາຍກໍຊື້ຫັ້ນແຫຼະ. ໂດຍ ໂດຍ. ມັນຈຸບຫຍັງກໍຊື້ອັນນັ້ນແຫຼະ. ເຂົ້າໄດ້ຢູ່ດອກ ເຂົ້າກໍຄ່ອຍກິນໄປຫັ້ນແຫຼະ ມີຜູ້ຊ່ອຍມາໂລໜຶ່ງສອງໂລກໍກິນໄປ ໃຄແຕ່ບໍ່ມີໝູມີໝາເນາະ ກິນນຳກັນເນາະ. ໂອ້ຍ ບໍ່ມີ ເຂົາຮັບລ້ຽງ ລ້ຽງຊີວິດຕົວເອງບໍ່ລອດ ຍັງຊິໄປເອົາໝາມາລ້ຽງ. ຢ້ານວ່າເນາະ ມີໝູມີໝາ ກໍຍັງບໍ່ລອດເລີຍ ໄປຫາເອົາຫັ້ນອັນນີ້ມາລ້ຽງ. ແຕ່ເຂົາຖາມວ່າ ເອົາບໍ່ໝານ້ອຍ? ໂອ້ ບໍ່ເອົາ ບໍ່ເອົາ. ເຈົ້າພີ່ຊ່າງມາເກືອມັນເນາະ. ແມ່ນ. ລູກກໍຍັງຢູ່ນີ້ນະ. ຜູ້ຖາມກໍຖາມປະຊົດບໍ່ຈັກ. ຈ້າ. ຖາມປະຊົດບໍ່ຈັກ. ເອົາມາກໍຈະກ່ຽວສັ່ງລ້ຽງວ່າ. ລ້ຽງຕົວເອງ ລ້ຽງຕົວເອງໃຫ້ລອດ ກະຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍ. ຝາກຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເດີ ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິເປັນ FC ທັງຜູ້ເກົ່າຜູ້ໃໝ່ ແລະກະທັງຄົນລາວຄົນໄທເຮົາເນາະ ພີ່ນ້ອງເນາະ ພາຍໃນ ຫຼືວ່າຕ່າງປະເທດເນາະ ພິຈາລະນາແດ່ເດີ. ສຳລັບຄອບຄົວນີ້ ເຂົາກະທຸກຍາກອີ່ຫຼີຫັ້ນແຫຼະ. ອັນນີ້ຄືຊີວິດຈິງໄດ໋ພີ່ນ້ອງເອີຍ ຊີວິດຈິງເລື່ອງຈິງໄດ໋ ບໍ່ແມ່ນຄອນເທັນໄດ໋. ຖາມຫຍັງອີກ? ໂອ້ ເລື່ອງຈິງລະວ່າ ເລື່ອງຈິງ ຊີວິດຈິງລະວ່າ ອັນນີ້ເນາະ. ແມ່ນ ບໍ່ແມ່ນການສະແດງ ບໍ່ແມ່ນຄອນເທັນເດີ ບໍ່ແມ່ນຄອນເທັນ ບໍ່ແມ່ນ ບໍ່ແມ່ນລະຄອນ ບໍ່ແມ່ນລະຄອນ ຊີວິດຈິງ ຊີວິດຈິງຂອງເຮົາເອງແຫຼະ ໃນຊີວິດຈິງໃນຄອບຄົວນີ້ແຫຼະ. ພໍເດີ ບາດນີ້ລູກຫັ້ນເດີ ຢ່າເອົາມາເພີ່ມອີກເດີ. ບໍ່ເອົາອີກໄດ໋. ຢ່າມາເພີ່ມອີກເດີ ບໍ່ແມ່ນຫຍັງດອກ ສົງສານເຂົາ. ແມ່ນ ສົງສານລູກໆຫັ້ນແຫຼະ ແລ້ວມັນຊິຕົກເອົາກຳລຳບາກເຂົາ. ເບິ່ງແມ່ເອົາໃຫ້ເດີ ເກີດມາຂໍຄວາມສົມບູນ ໃຊ່ບໍ່? ນີ້ເກີດມາຂໍຄວາມສົມຮ້ອຍໂລດ. ຄົນນີ້ ເດັກນ້ອຍມັນມັກມາເກີດຄືຫຍັງນີ້ ນຳຄອບຄົວທີ່ວ່າເຂົາທຸກຍາກ ແບບເອົາລູກກໍເອົາໄວຫັ້ນນະ ຕິດໄວພີ່ນ້ອງເອີຍ ມີໄວອີກ. ຄົນລວຍນີ້ຢາກໄດ້ ຄົນລວຍຢາກໄດ້ນີ້ກໍບໍ່ມີ ຢາກໄດ້ ລູກຢາກໄດ້ ໄດ້ຄົນດຽວ ຊິໄດ້ສອງຄົນກໍບໍ່ໄດ້ ຢາກໃຫ້ມີກໍບໍ່ມີ. ອ່ະ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ບຸນ ບຸນກໍບໍ່ ຂອບຄຸນ ຂອບຄຸນ FC ເດີ ຝາກກົດໄລ ກົດແຊ ກົດຕິດຕາມເນາະ. ຂໍມີຜູ້ຫຼັກຜູ້ໃຫຍ່ເພິ່ນເອັນດູເມດຕາ ໃຫ້ການຊ່ວຍເຫຼືອຊຸມເຈົ້າເດີ ອ້າຍກອງ ສາວເລີດເນາະ. ເອົາ ສະບາຍດີ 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 ໂດຍ ສະບາຍດີ ສະບາຍດີນ້ຳພອງ ສະບາຍດີ ສະບາຍດີປ້າລຸງ ນົບມືນຳຕິ ປ້າລຸງ ປ້າລຸງ. ເອີ ໝໍນີ້ເວົ້າເກັ່ງຂະໜາດໃດ ເວລາໄດ້ເວົ້າ ບໍ່ ສຽງດັງຟັງຊັດ ເວົ້າເກັ່ງ ເວົ້າເປັນ ສຽງດັງຟັງຊັດພີ່ນ້ອງ. ຈັກປີກໍ 4 ປີປາຍ. ອ່ະ ຕັດພາບອອກທົ່ງໄຮ່ທົ່ງນາເດີພີ່ນ້ອງເດີ ບາດນີ້ເນາະ. ຂອບຄຸນ ຂອບຄຸນເດີ ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນ ຜູ້ໃດທີ່ວ່າເຂົ້າມາເບິ່ງມາຊົມຈົບຄລິບນີ້ບໍ່ ຄອມເມັນໃຫ້ກຳລັງໃຈເບິ່ງດູພີ່ນ້ອງເອີຍເນາະ. ອ່ະ ຢູ່ດີມີແຮງ ຮັກແພງແບ່ງປັນກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ເອົາ ສະບາຍດີ ສະບາຍດີ.